ຍາມມື້ເຊົ້າມາກໍດັງໄຟຝີງແນວນີ້ໄດ໋. ແຕ່ຍຸກປີ 2000 ຂຶ້ນຫຼັງທຸກຄົນ ຈະໄດ້ໃຊ້ນີ້ ເອົານ້ຳມັນລົດຈັກແຫຼະ. ມາແລະ ໝູລິດປານໃດແກ? 25 25,000. ເຮັດກິນພຸ້ນເລີຍອ້າຍ ຜິງໄຟ. ເອີ ຜິງໄຟ ໜາວເນາະ. ເອີ. ສະບາຍດີຍາມເຊົ້າເດີທຸກຄົນເດີ. ມື້ນີ້ຂ້ອຍຢູ່ທີ່ບ້ານສະແລນເໜີ ເມືອງເຊໂປນ ແຂວງສະຫວັນນະເຂດນະ. ມີສອງສະແລນໄດ໋ ສະແລນເຕີ ສະແລນເໜີ. ສະແລນເຕີຢູ່ປູ້ ຫ່າງຈາກນີ້ໄປກໍປະມານຫຼັກປາຍໆນະ. ເປັນໝູ່ບ້ານຊົນເຜົ່າບຣູ. ຊົນບຣູນີ້ເຂົາເອີ້ນວ່າບຣູຕີໄດ໋. ມື້ຄືນນີ້ຂ້ອຍມານອນຢູ່ເຮືອນສ່ຽວຂ້ອຍ ເຮືອນສ່ຽວກົດຄືເກົ່າທຸກຄົນເດ້. ຂ້ອຍມາໃນຊ່ວງກ່ອນໆ ກັບບ່າວໂນດພາເລາະລະ ມາຢູ່ນີ້ແຕ່ຊ່ວງລະດູຝົນ. ອັນນີ້ມັນກໍເປັນຊ່ວງລະດູໜາວແລ້ວນະ. ມື້ນີ້ກໍມີແສງແດດທີ່ວ່າແຈ່ມໃສແຕ່ຍາມເຊົ້າໆນະທຸກຄົນ. ບ້ານສະແລນເປັນບ້ານໜຶ່ງທີ່ຕັ້ງຢູ່ແຄມທາງທຸກຄົນເອີຍ. ມີເສັ້ນທາງລາດຢາງ ຫ່າງຈາກເທດສະບານເມືອງມາກໍປະມານ 50 ປາຍກິໂລ ກໍຈະຮອດໝູ່ບ້ານນີ້ ກໍເຊິ່ງເປັນໝູ່ບ້ານຂອງຊົນເຜົ່າຕີເດີທຸກຄົນເດີ. ມີເສັ້ນທາງຕໍ່ໄປກໍຍັງອີກຫຼາຍໝູ່ບ້ານ ແຕ່ວ່າຍາມເຊົ້າມື້ນີ້ເລາະບ້ານສະແລນ ໃຫ້ທຸກຄົນໄດ້ຮັບຊົມວິຖີຊີວິດໃນຍາມເຊົ້າກ່ອນນະ. ນີ້ເດ້ ບ່ອນແຕ່ງຢູ່ຄົວກິນ ບ່ອນຢູ່ ນີ້ຄືທີ່ພັກພາອາໄສຊຸມເຮົາ. ມາເທື່ອນີ້ ນອນຢູ່ເຮືອນສ່ຽວກະເລີນີ້ ສ່ຽວກະເລີ ເຂົາເອີ້ນວ່າສ່ຽວ. ພີ່ນ້ອງຊາວໄທເດີ ເພື່ອນທີ່ຮັກແພງແຫຼະນະ ຕັ້ງແຕ່ສະໄໝເປັນນາຍຄູນຳກັນ. ນີ້ ເຮົາມານອນນຳກັນ. ສະບາຍດີພໍ່ຕາແອະ. ສະບາຍດີ. ໂອ້ ຄັກບໍ່ ມາແຖວນີ້ຄັກບໍ່? ຄັກ ອາກາດເຢັນດີ. ອໍ ຂອບເມຄັກແລ້ວຕິມານີ້. ເອີ ເອົາ ພາບ່າວວົງ ວິຖີໄທບ້ານເລາະຊົນນະບົດ. ອັນນີ້ຄືອຸປະກອນຫາຢູ່ຫາກິນຂອງຊາວບ້ານນີ້ນະ. ພາສາບຣູເຂົາເຈົ້າເອີ້ນອາຣູນີ້ ນີ້ ເຂົາຈະໄປເຊີເອົາກຸ້ງ ເອົາປາ ເອົາຫອຍເດ້. ນີ້ ການຫາຢູ່ຫາກິນຕາມທຳມະຊາດເລີຍແຖວນີ້. ຍາມມື້ເຊົ້າມາກໍດັງໄຟຝີງແນວນີ້ໄດ໋. ແຕ່ລະເຮືອນ ແຕ່ລະເຮືອນຕ້ອງໄດ້ດັງອ້ອມຕໍ່ ນັ່ງອ້ອມຕໍ່ໄຟແຫຼະ ທັງໝາທັງຄົນຢູ່ນຳກັນເລີຍ. ອາກາດມັນໜາວທຸກຄົນເອີຍ ຄັນມີຝີງໄຟມັນກໍໜາວກວ່ານີ້. ຝີງໄຟຜ່ອນຄາຍຄວາມໜາວ. ໝູ່ບ້ານນີ້ເປັນໝູ່ບ້ານທີ່ກາເຟເດ້. ທາງນັ້ນມີແຕ່ສວນກາເຟທັງນັ້ນເລີຍນີ້ ກາເຟມີດ. ເສັ້ນທາງນີ້ເປັນເສັ້ນທາງລາດຢາງລຽບຮ້ອຍນີ້ ການໄປການມາສະດວກສະບາຍ. ນີ້ ຟ້າທາງເບິ່ງນີ້ນີ້ ມີແຕ່ກາເຟເຂົາທັງນັ້ນເລີຍ ສວນກາເຟ. ນີ້ ບັນຍາກາດຍາມເຊົ້າມື້ນີ້ ອາກາດຈະເຢືອກເຢັນແດ່ໜ້ອຍໜຶ່ງ. ພຸ້ນ ຢູ່ເຮືອນບ້ານແຊມບໍ່? ອໍ ນີ້ເດ້ ຜູ້ນ້ອຍນີ້ຈະຢູ່ເຮືອນເດ້ ພໍ່ແມ່ນີ້ກໍໄປແລ້ວ ຫາເຮັດວຽກເຮັດງານ ຫານາສູ່ປ່າສູ່ດົງ. ຫຼາຍທີ່ສຸດແມ່ນຂຸມໂບມ ຂຸມໂບມຫຼາຍແຖວນີ້. ຮ່ອງຮອຍໃນຍຸກສົງຄາມ ປະໄວ້ໃຫ້ລູກຫຼານເຮົາໄດ້ເບິ່ງນະ. ນີ້ຂຸມໃຫຍ່ໆນີ້ ເຕັມໄປດ້ວຍຜັກຄຳພູ ຫຼື ຜັກນາງເລີດນີ້ນະ. ຮື້ປອງນຳ. ໂອ້ ຮື້ປອງຄືລົກມັນຕົ້ນແລ້ວ. ກິໂລເທົ່າໃດຢູ່ພີ້ຕິ? ໂອ້ຍ ກິໂລ 1100 ເງິນ 1100 ເນາະ ເງິນດົງ. ໂອ້ ຍັບໆໄປແຖວຕານາງຫອນໂລລະ 1000. ເອີ ມັນໄກເວດເນາະ. ເງິນກີບບໍ່? ເງິນດົງເຮົານີ້ແຫຼະ. ເອີ ຢູ່ພີ້ເງິນດົງບໍ່? ເງິນດົງ 1100 ເງິນດົງ 1100 ເງິນດົງເນາະ. ລາຄາມັນກໍຕົກຕ່ຳປີນີ້ ຕົກຕ່ຳມາປີນີ້. ເອົ້າ ບາງຄົນກໍຕິດໜີ້ກະທຶກກະທື່ອ ເພາະວ່າຈ້າງເຂົາໄປໄຖແລ້ວພັດເງິນຂາຍມັນພັດມີພໍຄ່າໄຖຊ້ຳ ຕິດໜີ້ທຸກຄົນ. ໂອ້ ເວດມາຂາຍຂອງຢູ່ຂອງກິນແລ້ວຍາມເຊົ້ານີ້. ຢູ່ເຮືອນປູກຜັກໄປນຳມື້ນີ້ແຫຼະ ສວນຜັກສວນໝີ່ເຂົາເຈົ້າ. ເອົາ ພາບລວມໝູ່ບ້ານທຸກຄົນ ບັນຍາກາດຍາມໜາວນີ້ ຊາວບ້ານນີ້ກໍມີແຕ່ຄອຍລົງແຕ່ເຮືອນ ຜິງໄຟຢູ່ເຮືອນ ຜູ້ບາງຄົນກໍຜິງໄຟຢູ່ຕາລ່າງ ບາງຄົນກໍເກນຊາວໜຸ່ມກໍຫັນໜ້າເຂົ້າສູ່ຕົວເມືອງ ຢູ່ທີ່ພຸ້ນລະ ຫວຽດນາມ ໄປເກັບກາເຟກໍຫຼາຍທຸກຄົນເອີຍ. ເອີ ນີ້ເຮືອນຫຼັງນີ້ເຂົາເຈົ້າອະນຸລັກໄວ້ເດ້. ອັນນີ້ຄືອຸປະກອນທີ່ເຮົາໄຖນາໃນເມື່ອກ່ອນເດ້. ນີ້ ອັນນີ້ເປັນໄຖເຫຼັກແລ້ວນີ້ ນີ້ ອັນນີ້ແຫຼະ ຕອນຂ້ອຍຍັງນ້ອຍກໍພໍ່ຂ້ອຍ ແຕ່ເກົ່າມັນເປັນອັນ ພໍ່ຂ້ອຍເຮັດດ້ວຍໄມ້ນະ ອັນນີ້ເປັນໄຖເຫຼັກ ແຫຼະ ເອົາໄວ້ໃຫ້ລູກໃຫ້ຫຼານເຮົາໄດ້ເບິ່ງ ໄຖນາໃນຍຸກປີ 2000 ຂຶ້ນຫຼັງທຸກຄົນ ຈະໄດ້ໃຊ້ນີ້ ເອົາຄວາຍແກ່ນີ້ ອັນນີ້ຈະເປັນຂໍ້ເກາະ ຢ່າໃຫ້ມັນ ເຫົ່າຫຼາຍກໍປັບຢູ່ເທິງ ຢ່າໃຫ້ມັນເຫົ່າທຳມະດາກໍປັບເກາະໃສ່ໂຕນີ້. ຄວາຍລາກແກ່ທຸກຄົນ. ເອົາ ມາທີ່ບ້ານສະແລນຍາເຮົາໄດ້ເຫັນຢູ່. ຕອນນີ້ຫາຊື້ມີຂາຍແລ້ວ ໄຖໂຕນີ້ນະ. ສ່ວນຫຼາຍກໍເປັນລົດໄຖນາ ລົດແທັກເຕີ ລົດໄຖນາເດີນຕາມແຫຼະ ດຽວນີ້ມີແລ້ວ ຫາເບິ່ງໄດ້ຍາກ. ກໍເລີຍຊາວບ້ານເພິ່ນກໍມາປະດັບເອໄວ້ຢູ່ໜ້າບ້ານເພິ່ນ. ກໍມີຮ້ານຄ້າທຸກຄົນເດ້ ສ່ວນຫຼາຍກໍເປັນຮ້ານຄ້າພີ່ນ້ອງຊາວຫວຽດນາມມາເຊົ່າກໍມີເດ້ ຄືເຮືອນຫຼັງນັ້ນ ຫວຽດນາມມາເຊົ່າ ຂາຍເຄື່ອງຂາຍຂອງ ການຄ້າການຂາຍແຖວນີ້ ຄ້າຂາຍນຳຫວຽດແຖວນີ້ນະ. ກໍຖືວ່າຄວາມຮຸ່ງເຮືອງສີວິໄລກໍເລີ່ມເຂົ້າມາ ມີລົດໄຖຊິງແລ້ວແຖວນີ້. ຫັ້ນເດ ອັນນີ້ຈະເປັນຮ້ານຫວຽດ ເຂົາເຈົ້າມາເຊົ່າຢູ່ ເຊົ່າເຮືອນຊາວບ້ານນີ້ແຫຼະ ເພື່ອຂາຍເຄື່ອງທຸກຄົນນີ້. ລົດນີ້ມີແຕ່ລົດຫວຽດທັງນັ້ນ ລົດນີ້. ແຕ່ດົງ ເບ້ເບະດົງກົດນະ ຊື້ເຄື່ອງກັນເນາະ ເກມ ຊື້ນ້ຳມັນ. ອໍ ໃສ່ນ້ຳມັນແລ້ວໄປຫຼົກມັນຕົ້ນເລີຍເນາະ. ອໍ ອັນນີ້ຄືຮ້ານຄ້າຢູ່ໃນຊຸມຊົນ ຂາຍເຄື່ອງອຸປະກອນຕ່າງໆ ນັບແຕ່ນ້ຳມັນແອັດຊັງ ນ້ຳມັນແອັດຊັງ ເບັນຊິນ ດີເຊວ ເຂົາເຈົ້າຈະຂາຍຢູ່ນີ້ເບິດ. ຊາວບ້ານຈະໄປໄຮ່ໄປສວນກໍມາເຕີມນ້ຳມັນ ນັບແຕ່ເກີ ແປ້ງນົວ ໝາກເຫັດ ກະສອບ ພີເລີ ມີຄົບເລີຍຢູ່ນີ້. ພີ່ນ້ອງຊາວຫວຽດນາມເຮົາມາເຊົ່າຮ້ານຂາຍຢູ່ນີ້ແຫຼະ ເຄື່ອງບໍລິໂພກອຸປະໂພກຕ່າງໆ. ໄປເດ້ຍາມເຊົ້ານະ ຫຼົກມັນຕົ້ນ ນ້ຳມັນລົດຈັກຫຼືລົດໄຖນີ້? ນ້ຳມັນລົດຈັກແຫຼະ. ມັນແຫຼະ ໝູລິດປານໃດແກ? 25 25,000. ໂອ້ ຕາມເມຕື່ມເດ້ ໄດ້ເທົ່າໃດຕື່ມເທົ່ານັ້ນເນາະ. ໃສ່ 30 ໃສ່ 30. ອໍ ມັນຈະເປັນສີຂຽວໆໄດ໋ ນ້ຳມັນແຖວນີ້. ນ້ຳມັນ ນ້ຳມັນຫວຽດ ຈີນຫາຍ. ອໍ ນ້ຳມັນສີຂຽວເນາະ. ແພກນະ ຂະໜາດນ້ຳມັນມາແຕ່ລາວເຮົາ ແຕ່ປ້ຳນ້ຳມັນລາວນີ້ຈະເປັນສີແດງ. ມາແຕ່ຫວຽດນາມເລີຍ ສີຂຽວ. ອັນນີ້ເຂົາເຈົ້າຊື້ມາແຕ່ໂຮງຟົງ ແຕ່ແສງໂຮງຟົງ ເມືອງຮວາ ແຂວງກວາງຈິ. ໂອ້ ເອົາໄວ້ເປັນກະຕຸກເລີຍເນາະ. ເອົາມາໄວ້ 30 ລິດໂລດ. ມັນຈະໄປແລ້ວກໍເຢັນໃສ່ລົດຈັກກໍໄປ. ປູ້ ຝາແອ້ມເຮືອນນີ້ຄັກເນາະ ແບບບໍ່ມີເພເລີຍນີ້. ອັນນີ້ຈະເປັນເຫຼັກກະຟຸຍ ເຫຼັກກະລຸ່ມ ຫຍັງຕ່າງໆ ເອົາມາເຮັດແປຮູບມາເປັນຝາເຮືອນ ສະບາຍເດ້. ຫາໄມ້ມັນຍາກແຖວນີ້ ຫາໄມ້ຍາກແລ້ວ. ໂອ້ ຜູ້ເຖົ້າຍັງຜິງໄຟຢູ່ເດ້ ມັນໜາວເດ້. ເອົາ ບ້ານສະແລນທຸກຄົນ ພຸ້ນ ຢູ່ເໜືອພຸ້ນກໍມີເດ້ ບ້ານເຮືອນຄົນ ອ້ອມລ້ອມໂດຍປ່າກາເຟທັງນັ້ນເລີຍ. ອັນນີ້ແຫຼະ ຄ້າຍໆຄືກັນກັບເຮົາໄປບ້ານຫວຽດນາມນະ ຊ່ວງນີ້. ກາເຟບາງຊະນິດເຂົາເຈົ້າກໍເກັບຮຽບຮ້ອຍແລ້ວໄດ໋ ຍັງເຫຼືອແຕ່ກາເຟມີດ. ອັນນີ້ເຂົາເຈົ້າເກັບແລ້ວໝົດແລ້ວນີ້ ຈະເປັນກາເຟຊະນິດໜຶ່ງ ເຂົາເຈົ້າກຳລັງຂາຍກັນຢູ່ຫວຽດນາມຕອນນີ້. ນີ້ຈະເປັນກາເຟໃບໃຫຍ່ ເຂົາເອີ້ນ ແຖວນີ້ເຂົາເອີ້ນກາເຟມີດອະ ແຖວນີ້. ຢູ່ນີ້ປະມານ 30 ຫຼັງຄາເຮືອນຕໍ່ໜ້າປານນີ້. ໂທ້ ອຸດົມສົມບູນ. ອັນນີ້ເຂົາ ສົມເຂົາເອີ້ນວ່າດິນແດນກາເຟຫອມອີ່ຫຼີອັນນີ້. ເອົາ ພາທຸກຄົນໄປທ່ຽວຊົມກ່ອນ ນີ້ເດີ ໝາກມັນໂຕນີ້ ນີ້ກຳລັງເປັນໝາກ ກຳລັງຕຶງ ມີທັນແກ່ໄດ໋ນີ້ ມີທັນແກ່ຊ້ຳ ກຳລັງຂຽວຢູ່. ອີກປະມານ 2 ເດືອນ 3 ເດືອນຕໍ່ໜ້າກໍໄດ້ຂາຍແລ້ວ. ນີ້ ຢູ່ແຕ່ປ່າແຕ່ດົງພີ້ ອ້ອມລ້ອມດ້ວຍສວນກາເຟທັງນັ້ນ. ໝູ່ບ້ານຊົນນະບົດ ເຂດຊາຍແດນຫວຽດນາມທຸກຄົນ. ມີລົດໄຖ ມີລົດຈັກ ເຂົາເຈົ້າກະ ທ່າແຮງເຂົາເຈົ້າກະມີຫຼາຍສິ່ງຫຼາຍຢ່າງ ໂດຍສະເພາະຄືມີນາ ມີໄຮ່ ມີລົດຈັກ ໄປໆມາໆແຖວນີ້ລະ. ໂທ້ ແຕ້ມລິງແຕ້ມລາຍໄປຈັ່ງຊີ້ເດ້ ເຮືອນເຂົາເຈົ້າກໍໄດ້. ໜາວເນາະ ສະແງດ ຜິງໄຟ ສະແງດແຮງ ອຸ້ຍ. ອໍ ຈະໂດຍແລ້ວກະ ກິນເຂົ້າແລ້ວເນາະ. ອໍ ດັງໄຟຄວາມກົນຄວັນເກີຢູ່. ເປັນໝູ່ບ້ານທີ່ອ້ອມລ້ອມໂດຍຕົ້ນໄມ້ກິນໝາກ. ປະແຕ່ໄຟໄມ່ໄດ້ຍາມນີ້ ຕື່ນມາກໍຕ້ອງດັງໄຟກ່ອນ ເພື່ອຜ່ອນຄາຍຄວາມໜາວ. ໄດ໋ທຸກຄົນເອີຍ ໜ້າບ້ານເຂົາເຈົ້ານີ້ສະອາດງາມເດ້. ໂອ້ ເຂົາເຈົ້າປູກຜັກ ລົງໄປລຸ່ມນີ້ກໍປະມານ 500 ແມັດນີ້ກໍຈະຮອດລຳແມ່ນ້ຳເຊສະແລນທຸກຄົນນີ້. ຫັ້ນເດ້ ເຂົາເຈົ້າປູກຜັກ ປູກໝາກແຕງ. ນີ້ ຮອດຍາມໜ້າແລ້ງມາ ເຂົາເຈົ້າກໍໄດ້ກິນຜັກຢູ່ໄດ໋. ໂຕນັ້ນກໍຈະເປັນເບ້ກາເຟ ຄືກົກໄມ້ ປູກໝາກຂິດ ປູກໝາກເຂືອ ປູກໝາກແຕງໄວ້ນີ້ ພໍໄດ້ກິນໃນຍາມໜ້າແລ້ງ ຍາມໜ້າໜາວຫັ້ນແຫຼະ. ໃຫ້ໄດ້ກາເຟໂຕນີ້ມັນ ເຂົາເຈົ້າເກັບແລ້ວມາແລ້ວ ມັນກຳລັງເລີ່ມເປັນໝາກແລ້ວນີ້ ເລີ່ມຊິອອກດອກແລ້ວນີ້. ຂາຍກາເຟກິໂລໜຶ່ງ 20-30 ພັນ. ໂອ້ ເຮັດອາຫານພຸ້ນເລີ. ອໍ ຢາດໂດຍ ໝາເຂົ້າ. ມາຕອນເຊົ້າ ໜຶ້ງຕອນທ່ຽງບໍ? ໂດຍ. ອໍ ໝາເຂົ້າມານຳ ເຮັດຢູ່ເຮັດກິນໃນຍາມເຊົ້າໆ. ຢູ່ກັນຫຼາຍຄົນເນາະ. ຫຼາຍຄົນ. ຄອບຄົວບາງຄົນກະຄົນຫຼາຍ ປະຊາກອນຫຼາຍນະ ການກິນການຢູ່ກະສິ້ນເປືອງແດ່. ຢູ່ພຸ້ນກະມີໄດ໋ເຮືອນຄົນນອນເນາະ ປືດໄປເລີຍຝາ ລົມພັດມາກະເຢັນຈ່ອຍໆແຫຼະ. ເຂົາເຈົ້າຈະເອົາເຄື່ອງເອົາຂອງໄວ້ ບ່ອນເກັບມ້ຽນວັດຖຸອຸປະກອນ. ເກັມລະ ຜູ້ເລີສ້າງຄອບຄົວໃໝ່ກໍຍ້າຍອອກ ເປັນຄອບຄົວໃໝ່ເລີຍ ສ້າງເຮືອນໃໝ່ເດ້. ລົງໄປນີ້ເຈີເຊສະແລນ. ໂອ້ ຂີ່ລົດແຫຼະນີ້ ຢ້ານແລ້ວ ກໍແລ້ວ. ຮ້ອງລຳຕັງຫວາຍແລ້ວ ຮ້ອງລຳທຳເພງເລີຍ. ນີ້ກະມູນ ນີ້ກ້ອນກະມູນ ລູກສາວແມ່ເຖົ້າບໍ? ບ້ານສວນ. ໜາວເນາະ. ໂອ້ຍ ສາວເພິ່ນເລີຍເດ້ນີ້ ພຸ້ນແມ່ເຖົ້າເພິ່ນຢືນເບິ່ງ. ອໍ ມີໄຟຟ້າໃຊ້ ມີສັນຍານອິນເຕີເນັດເດີ ຢູ່ບ້ານສະແລນ. ຊີ້ແຫຼະ ຍາມນີ້ເຂົາເຈົ້າວ່າງໆ ດຳນາແລ້ວບໍ່ນາງ? ສະບັດນຳເນຍບໍ່? ຍັງ. ຍັງ. ອໍ ເຮັດນາຢູ່ພີ້ເນາະ ຕາເນຍ. ເຮັດນານະຕາເນຍ ເຮັດໄຮ່ພ້ອມ ປູກກາເຟນຳ. ເອົາ ນ້ອງສາວເພິ່ນອາຍກ້ອງ. ຜູ້ສາວລາວເຜົ່າບຣູ. ແນ່ ຊິງລຸເຕິງໆໆແລ້ວ ຊິງລຸຊິງຫຼານແລ້ວ. ໂປະກິນແລ້ວອັນນີ້ ເອົາໄວ້ເຮັດເຮືອນຄົວແລ້ວນີ້ເນາະ. ຕາດົງແບບ ດົງແບບ ດົງແບບ ແມ່ນດົງຕາຈາ. ຕາຈາ. ໜາວເນາະ. ໂອ້ຍ ໜາວເດ້. ໂອ້ຍ ແລ້ວແລ້ວກາເຟເນາະ ແຍະໂປະນຳກາເຟນີ້. ແຍະໂປະນຳ. ອໍ ກາເຟມີດນີ້ແຍະນຳ ກາເຟແຈ້ເນາະ. ກາເຟແຈ້ນະ. ແຍະໂປະນຳ. ແຍະໂປະແລ້ວຖືວ່າ ພາສາເຮົາຄືເກັບສຳເລັດແລ້ວ ກາເຟ. ຍັງຖ້າແຕ່ກາເຟໃຫຍ່ພີ້ແລ້ວບາດນີ້. ເອົາ ໄປໃສ່ເລີຍແລ້ວຜູ້ນັ້ນນັ້ນ ປົບດີລະ. ເອົາ ມີຕິມີວ່າກັນເດີທຸກຄົນເດີ. ເພິ່ນກໍອາຍເດ້ ເພາະວ່າມີເຄີຍເຫັນບ່າວສີຫອມມາແຖວນີ້ເດ້. ຕາຈ້າຢູ່ພີ້ ເຮັດກິນພຸ້ນເລີຍອ້າຍ. ຜິງໄຟ. ຜິງໄຟ. ໜາວເນາະ. ໂອ້ ນ້ອງມາກໍຜິງໄຟນຳ. ຕາຈໍເລີຍແຮງ ໂອ້ຍ. ອໍ ອັນນີ້ນີ້ແມ່ນຫຍັງ ອັນນີ້ຈັກຫຍັງ? ຈັກ ດຳນາບໍ່? ດຳນາ. ໂອ້ ຊື້ຢູ່ຫວຽດບໍ່? ຊື້ຢູ່ຫວຽດລະ. ອໍ ນີ້ໄດ໋ ເຂົາເຈົ້າມີຈັກດຳນາແລ້ວ. ຈັກດຳນາແຊງທຸກຄົນ ຊື້ມາແຕ່ຫວຽດນາມ. ນັ້ນ ສິນຄ້ານຳເຮົາ. ມາແຫຼະ ເຈີໄຫນກະ? ເຈີໄຫນ? 14 ລ້ານດົງ. 14 ລ້ານດົງ. ອໍ ຄັນເປັນເງິນເຮົາກໍປະມານ 10 ປາຍລ້ານເນາະ. ນັ້ນແຫຼະ. 11 12 ລ້ານກີບເຮົານີ້ແຫຼະ. ຖ້າເປັນເງິນພີ່ນ້ອງຊາວໄທກໍໜ້າປະມານຢູ່ 20,000 ບາດນະ. ນີ້ ເອົາມາປັກດຳເຂົ້ານາ. ເຄື່ອງເທັກໂນໂລຊີເຮົາມາແລ້ວ ແຖວນີ້ທັນສະໄໝ ເຮົາໄປນຳມື້ ດຳໄຮ່ດຳນາກໍໄວແດ່. ນີ້ຕົ້ມນ້ຳກິນນີ້ ຕົ້ມ ດື່ມນ້ຳຕົ້ມ 100% ກິນນ້ຳຫ້ວຍນ້ຳຮ່ອງກໍຕາມ ແຕ່ເອົາມາແລ້ວຕ້ອງໄດ້ຕົ້ມກ່ອນ. ໄປນາແລ້ວນີ້ ໂປຍຕຽວ. ອໍ ໄປເປັດ ໄປເກັບໝາກເຜັດ ໂປຍຕຽວ. ໄປເດ້ ສວນຜັກເຕັມ. ວິຖີຊີວິດຍາມເຊົ້າທຸກຄົນ ເຮັດຢູ່ເຮັດກິນ ອຶກກະທຶກນຶກນອງ ໜຶ້ງເຂົ້າເປົ່າໄຟ. ຜູ້ເຖົ້າມີທັນອໍແຕ່ຕາໄຟຫຼາຍ ຜູ້ເຖົ້ານະ.